ທຸກຄົນ ມີຂ່າວດີ ປີໂປ້ເກີດລູກ. ມັນຢູ່ໃສ? ປູໃຫ້ມັນເກີດຢູ່ນີ້ ມັນບໍ່ເກີດ. ໂອ້ ປູຢູ່ສູງເລີຍ. ປີໂປ້ເກີດແລ້ວ. ໂອ້ຍ ດຽວມັນມານອນບ່ອນອີ່ພໍ່ປູໃຫ້ລະ. ມັນກຳລັງເຈັບເກີດອີກເດ້ນີ້ ມັນເກີດໂຕໜຶ່ງລະ. ມັນກໍເປັນຫ່ວງລູກມັນຢູ່ເນາະ. ເກີດໂຕໜຶ່ງລະ ໂຕສີຂາວດຳ. ອັນນີ້ມັນຊິມາເກີດອີກນະ ມັນຍັງເຈັບ ກຳລັງເຈັບເກີດຢູ່ນີ້. ອຸ້ຍ ສະບາຍດີ ສະບາຍດີທຸກຄົນ ສະບາຍດີຕອນແລງເດີ. ມື້ນີ້ເຮົາໄດ້ແນວກິນແລງກໍຄື ຕິກໄດ້ສັ່ງອັນໄກ່ອົບ ໄກ່ອົບຫັ້ນເນາະ. ບໍ່ຮູ້ວ່າເຂົາເຈົ້າເອີ້ນ ເຮົາກໍເອີ້ນວ່າໄກ່ອົບ ເອີ້ນໄກ່ກົບ ໄກ່ອົບຄືກັນເນາະ. ນີ້ ໄກ່ອົບເນາະ ເພາະວ່າບໍ່ຢາກແຕ່ງກິນ ແບບວ່າຍ່າງ ໄດ້ຍ່າງໄປຍ່າງມາຫຼາຍຫັ້ນນະ ກໍຍັງປວດເທົ້າຢູ່ເນາະ. ແລ້ວອີ່ພໍ່ຫັ້ນລະຄາເຮັດຫ້ອງນ້ຳແດ່ ກໍເລີຍໄດ້ມາແຕ່ງ ແລ້ວກໍຊິມາປີ້ງອັນນີ້ນະ ໝ່ຳ. ທຸກຄົນເຄີຍກິນບໍ່? ໝ່ຳອັນ ໝ່ຳຢູ່ທາງພາກໃຕ້ນະ ຢູ່ທາງອັນສະຫວັນນະເຂດ ສ່ວນຫຼາຍເຂົາເຮັດທາງພາກໃຕ້ ທາງສະຫວັນນະເຂດນີ້ລະ ຂຶ້ນໄປພຸ້ນລະ. ນີ້ເປັນໝ່ຳງົວ ເຂົາຈະເອົາເນື້ອງົວມາໃສ່ ກໍບໍ່ຮູ້ວິທີເຮັດດອກ ຮູ້ວ່າເຂົາເຈົ້າເອີ້ນວ່າໝ່ຳ ໝ່ຳນະ ມັນຈະເປັນເນື້ອງົວ ນີ້ມັນຈະເປັນແບບນີ້ນະ ເຂົາເຈົ້າຈະເອົາມາຕາກແຫ້ງ ໜ້າຈະຍັດໃສ່ໄສ້ເນາະ ແບບວ່າຕຳເຄື່ອງຕຳຫຍັງ ແລ້ວກະບົດຊີ້ນນີ້ແຫຼະ ຫຼືວ່າຟັກຊີ້ນ ແລ້ວອັນເອົາມາເອືອບໃສ່ເຄື່ອງສະໝຸນໄພອີ່ຫຍັງຕ່າງໆເນາະ ແລ້ວກະເອົາມາຍັດໄສ້ ກໍຄ້າຍໆຄືໄສ້ອົ່ວ ຫຼືວ່າໄສ້ກອກ ໄສ້ອົ່ວຫັ້ນແຫຼະ ແລ້ວເອົາມາຕາກແດດ ແລ້ວກະຊິມາໜຶ້ງກໍໄດ້ ໜຶ້ງຈືນກໍໄດ້ ແຕ່ວ່າທອດຫັ້ນເນາະ. ແຕ່ວ່າເຮົາຫັ້ນຊິເອົາມາປີ້ງ ຫອມໆ ປີ້ງນະ ທີ່ເຄີຍສັ່ງນຳລາວຫຼາຍເທື່ອລະ ແຊບ ນົວ ແຊບ ແບບແຊບຫັ້ນນະ ມັນຊິວ່ານົວໆ ນົວໆ ແຊບໆ ບໍ່ຮູ້ບອກລົດຊາດເນາະ. ແລ້ວກໍໄກ່ອົບນີ້ເຮົາກໍ ອັນນີ້ອຸ່ນມາລະ ອຸ່ນຢູ່ຫັ້ນ ຊິມາສັບ ແລ້ວກະຈ້ຳແຈ່ວສົ້ມກິນ. ອັນນີ້ກະຊິມາປີ້ງເອົາ ປີ້ງໝ່ຳເອົາ ກະຊິເຮັດອາຫານເມນູແບບວ່າງ່າຍໆ ແບບບໍ່ໄດ້ຍ່າງໄປຍ່າງມານະ ມັນຈຶ່ງບໍ່ປວດ ມັນຈຶ່ງບໍ່ປວດຂາ ຈຶ່ງບໍ່ຍາກນຳແດ່. ດຽວຊິເອົາໝ່ຳນີ້ໄປປີ້ງກ່ອນ. ອັນນີ້ເຮົາກໍດັງໄຟແລ້ວ ຊິມາປີ້ງໝ່ຳ. ໂອ້ ຊິແຮງ ເອົາອອກກ່ອນ ຢ້ານໄຟແຮງເກີນ. ຄືວ່າຊິແຮງເກີນ ປີ້ງໃໝ່ ໄຟແຮງຫຼາຍມັນກໍຊິຂົມ. ແຊບນີ້ຄືວ່າຂາດ ຕົວນີ້ຊະ. ມື້ນີ້ກໍຊິກິນເຂົ້າແຕ່ສອງພໍ່ລູກ ກໍຊິປີ້ງແຕ່ສອງອັນແລ້ວ ປີ້ງແຕ່ສອງອັນ ກິນໄດ້ສອງຄົນເດ້. ແລ້ວກະເອົາໄກ່ອົບໃສ່ ແຕ່ປີ້ງກະຊິດຳໆເດ້ ເພາະວ່າມື້ເຊົ້ານີ້ອັນປີ້ງອັນນັ້ນນະ ປີ້ງຊີ້ນ ມື້ເຊົ້ານີ້ປີ້ງຊີ້ນແດ່. ອັນນີ້ເຮົາກໍຊິຖ້າອັນ ຖ້າເບິ່ງອັນປີ້ງ ເບິ່ງປີ້ງ ເບິ່ງໝ່ຳຫັ້ນນະ. ອັນອີ່ແມ່ໂທມາມື້ກີ້ວ່າແມ່ເຖົ້າຫັ້ນ ອັບເດດອາການຂອງແມ່ເຖົ້າຊະເນາະ. ອັນແມ່ເຖົ້າຫັ້ນໄດ້ເສັ້ນເລືອດອີກແລ້ວນະ. ເລືອດຢູ່ໂຮງໝໍກໍບໍ່ພໍ ເລືອດລາວແມ່ນເລືອດກຸບໂອ ແລ້ວມັນອັນຊອກຍາກຫັ້ນນະ ເພາະມັນບໍ່ພໍ ອັນມື້ວານນີ້ໃສ່ໄປແລ້ວສອງຖົງ ເພາະວ່າລາວອັນກິນຢາຫຼາຍເນາະ ກິນຢາຫຼາຍແລ້ວມັນເຮັດໃຫ້ອັນແພ້ກະເພາະຫັ້ນນະ ກະເພາະຊອດບໍ ເຂົາເຈົ້າວ່າກະເພາະບາງ ຫຼືອີ່ຫຍັງນີ້ແຫຼະ ແລ້ວເຮັດໃຫ້ລາວຫັ້ນນະ ອັນອາຈຽນອອກມາເນາະ ອາຈຽນອອກເລືອດຫັ້ນນະ ຫຼາຍແບບຈົນອອກເປັນຕໍ່ດຳໆພຸ້ນແຫຼະ ອັນໄດ້ຍິນແມ່ນ້ອງປິນແກ້ວເວົ້າເນາະ ແລ້ວບັດນີ້ລາວເສຍເລືອດຫຼາຍ ແລ້ວອັນເອົາໄປໂຮງໝໍ ໂຮງໝໍວຽງມື້ວານນີ້ກະ ອັນໄດ້ໃສ່ອົກຊີນີ້ແຫຼະໄປເນາະ ໄດ້ເໝົາລົດໂຮງໝໍວຽງນີ້ໄປ ໄດ້ໃສ່ອົກຊີໄປ ໄດ້ໃສ່ນ້ຳ ເອີຍ ບໍ່ແມ່ນ ນ້ຳກະໃສ່ ແລ້ວກະໃສ່ເລືອດ ໄດ້ໃສ່ເລືອດສອງຖົງ ແລ້ວກະເລືອດກຸບໂອ ແລ້ວມື້ນີ້ຫັ້ນຕ້ອງໄດ້ໃສ່ອີກ ແລ້ວຕ້ອງການເລືອດອີກນະ ແຕ່ວ່າມັນບໍ່ມີ ຢູ່ໂຮງໝໍບໍ່ມີ ໝໍບໍ່ພໍ ກໍເລີຍວ່າໄດ້ອັນ ນ້ອງສາວເນາະ ໄດ້ໂພສອັນ ຂໍຄວາມຊ່ວຍເຫຼືອ ຂໍບໍລິຈາກເລືອດອີ່ຫຍັງ ຈົນອັນມີຄົນອັນມາບໍລິຈາກໃຫ້ ໄດ້ຢູ່ສອງຖົງບໍ ຖົງໜຶ່ງຫຼືສອງຖົງນີ້ແຫຼະ ຫຼືວ່າສາມນີ້ແຫຼະ. ຕອນນີ້ຫັ້ນໄດ້ເລືອດແລ້ວ ຕອນນີ້ຫັ້ນໄດ້ເລືອດແລ້ວລະ ແມ່ເຖົ້າປອດໄພແລ້ວເນາະ ກໍມີແຕ່ຖ້າເບິ່ງມື້ອື່ນວ່າເພິ່ນຍັງຈະໄດ້ໃສ່ເລືອດອີກບໍ່ ຫຼືວ່າແນວໃດ ວ່າອາການຕອນນີ້ກໍເລີ່ມດີຂຶ້ນແລ້ວ. ມື້ວານນີ້ນະ ແມ່ນຍັງຫາຍໃຈແບບວ່າຫາຍໃຈບໍ່ສະດວກຫັ້ນນະ ຍັງຫາຍໃຈເມື່ອຍຢູ່ ເພາະວ່າເພິ່ນຈະເສຍເລືອດຫຼາຍເນາະ ເສຍເລືອດຫຼາຍແລ້ວແບບຕາມໄວແດ່ ຕາມຜູ້ເຖົ້າຜູ້ແດ່ ເພິ່ນກໍອາດຈະບໍ່ຄ່ອຍແຂງແຮງເທົ່າຄົນໜຸ່ມຄົນນ້ອຍເທື່ອ ເພິ່ນກໍຍັງຫາຍໃຈຫອບຫືດຫັ້ນນະ ຫາຍໃຈເມື່ອຍ ຫາຍໃຈບໍ່ເຕັມອີ່ມ ເລີຍໄດ້ເອົາອົກຊີໃສ່ຊ່ວຍຫາຍໃຈ. ຖ້າເບິ່ງມື້ອື່ນນີ້ເປັນຈັ່ງໃດ ແຕ່ສຳລັບອັນອາການຂອງຕິກເອງກະ ໃຫ້ແມ່ເຖົ້າ ອັນແມ່ຕູ້ສີນວດໃຫ້ ກະຈັບເສັ້ນໃຫ້ນີ້ກະຮູ້ສຶກວ່າມັນເບົາແລ້ວ ມັນບໍ່ເຄັ່ງແລ້ວຫັ້ນນະ ມັນບໍ່ເຄັ່ງຄືຕອນທຳອິດທີ່ອັນຕິກພິກຫັ້ນເນາະ ອັນຮູ້ສຶກວ່າຍົກຂາຂຶ້ນຊີ້ກະເຄັ່ງຕຶງປວດໄປໝົດເລີຍ ບວມ ແລ້ວໃຫ້ແມ່ຕູ້ສີໄປນວດຈັບເສັ້ນໃຫ້ ແລ້ວກະຮູ້ສຶກວ່າດີຂຶ້ນເລີຍ ຍົກຂາຂຶ້ນໄດ້ສູງແຫຼະ ຍົກຂາຂຶ້ນສູງໄດ້ຫັ້ນນະ ແລ້ວກະກ້າວໃຫຍ່ໆໄດ້ນະ ແລະອາການຕອນນີ້ກະບໍ່ເຈັບປານໃດເນາະ ກະມີແບບປວດໆແດ່ ໝ່ອງທີ່ພິກຫັ້ນແຫຼະ ແລະກະອັນບໍ່ບວມແລ້ວ ແຕ່ເຮົາກະຍັງຊິໄດ້ອັນຄັ້ນໃບວັນຊົນຢູ່ ອັນນີ້ແມ່ນຄັ້ນມື້ຄືນນີ້ເນາະ ດຽວກະຊິໄດ້ເອົາມາຄັ້ນໃໝ່ແຫຼະ ກະຊິໄດ້ເອົາມາຄັ້ນອີກ ເພາະວ່າມັນກະຍັງບໍ່ດີຄັກເດ ແຕ່ວ່າກະໄຄດີຂຶ້ນຫຼາຍເລີຍແຫຼະເນາະ ດີຂຶ້ນຫຼາຍເລີຍ ຍ່າງໄດ້ຫຼາຍກວ່າເກົ່າອີກ ກ່ອນບໍ່ໄດ້ໄປຫາແມ່ຕູ້ສີຫັ້ນນະ ແມ່ນຕຶງເລີຍ ຍົກຂາກະບໍ່ໄດ້ ກ້າວຂາກະບໍ່ໄດ້ ລາກໄປລາກໄປ. ວັນນີ້ມັນກະອັນ ນີ້ເຮົາກະຊິມາປີ້ນ ມັນແຮມແລ້ວເນາະ ເບິ່ງ ຊິມາປີ້ນນານ. ອຸ້ຍ ເວລາເຮົາອັນປີ້ງມາແລ້ວມັນແບບຕຶງໆ ມັນເປັນຕຶງໆຫັ້ນນະ ນີ້ ເປັນຕຶງໆ ຄ້າຍໆໄສ້ອົ່ວ ໄສ້ກອກ ໄສ້ອົ່ວ. ຫອມໆ ເຄື່ອງເທດ ຫອມໆ ສະໝຸນໄພເດ້ນີ້ ມີໃນຫຼາຍຢ່າງເລີຍ ແຕ່ວ່າໄດ້ກິ່ນຂ່ານີ້ແຮງກວ່າໝູ່. ທຸກຄົນ ມີຂ່າວດີ ປີໂປ້ເກີດລູກ. ມັນຢູ່ໃສ? ປູໃຫ້ມັນເກີດຢູ່ນີ້ ມັນບໍ່ເກີດ. ໂອ້ ປູຢູ່ສູງເລີຍ. ພຸ້ນ ກຳລັງເກີດຕິນະ. ອ້າວ ກຳລັງເກີດ ມັນກຳລັງເບັ່ງຢູ່. ກຳລັງເບັ່ງຢູ່ນະ. ອີພໍ່ ເອີ ນີ້ເນາະ ອີພໍ່ປູ ອີພໍ່ປູນີ້ໃຫ້ມັນບໍ່ເກີດ ມັນໄປເກີດຢູ່ພຸ້ນ. ມັນກຳລັງເບັ່ງຢູ່. ປ້າ ຫອມ ຫອມຂະໜາດທຸກຄົນ. ມັນໃກ້ຊິສຸກລະ. ໂຕນີ້ໜ້າຈະສຸກແລ້ວນີ້ນະ. ຫອມຂະໜາດເລີຍກິ່ນມັນ. ປີ້ງຫຼາຍກະຊິໄໝ້ ປີ້ງຂ້າງໆ. ອັນນີ້ອັນໝ່ຳເຮົາສຸກແລ້ວ ເຮົາຊິມາຊອຍເປັນຕອນ ໃຫ້ມັນກິນງ່າຍ. ໂອ້ ຮ້ອນເລີຍ. ຫາກໍເອົາອອກມາເມື່ອກີ້. ອີປີໂປ້ເກີດລູກທຸກຄົນ ໄດ້ຍິນສຽງລູກມັນບໍ່? ເອງ ເອງ ເອງ. ໂອ້ຍ ຮ້ອນນະ ປ່ຽນນະ. ຫາອອກຈາກເຕົາມາກີ້ນີ້. ໂອ້ ມັນເກີດຈັກໂຕ ບໍ່ໄດ້ໄປຈອບ ຈອບເບິ່ງມັນກີ້ນີ້ລະ ມັນຍັງບໍ່ເກີດ. ບັດນີ້ມັນໜ້າຈະເກີດແລ້ວ ສຽງອີອີອີ. ຮ້ອນ. ມີປີ້ງສອງອັນເນາະ. ນີ້ ອັນນີ້ຄືໜ້າຕາຂອງໝ່ຳ. ເອົາໄວ້ນີ້ກ່ອນ. ບັດນີ້ຊິມາອັນ ສັບໄກ່ ສັບໄກ່ອົບ. ເມື່ອກີ້ນີ້ອັນ ເອົາໄປອຸ່ນ ອຸ່ນນຳອັນຮ້ານຟູຈິ ແຕ່ວ່າເຂົາເຈົ້າໃສ່ເຄື່ອງເທດນະ ໃສ່ສີເນຍ ມັນຈະຖືກສີ. ກິນເຄິ່ງໜຶ່ງ ເຄິ່ງໜຶ່ງເອົາໄວ້ກິນມື້ອື່ນ ມື້ເຊົ້າ. ມີກິນແຕ່ສອງຄົນພໍ່ລູກເດ້. ອັນນີ້ກໍຄືໄກ່ອົບ. ໂອ້ ມັນເກີດແລ້ວ. ປີໂປ້ເກີດແລ້ວ. ໂອ້ຍ ດຽວມັນມານອນບ່ອນອີ່ພໍ່ປູໃຫ້ລະ. ມັນກຳລັງເຈັບເກີດອີກເດ້ນີ້ ມັນເກີດໂຕໜຶ່ງລະ. ມັນກໍເປັນຫ່ວງລູກມັນຢູ່ເນາະ. ເກີດໂຕໜຶ່ງລະ ໂຕສີຂາວດຳ. ອັນນີ້ມັນຊິມາເກີດອີກນະ ມັນຍັງເຈັບ ກຳລັງເຈັບເກີດຢູ່ນີ້. ອຸ້ຍ ບໍ່ກວນມັນລະ ດຽວມັນຊິອັນນັ້ນເນາະ. ນີ້ມັນມາເກີດອີກລະ. ເຊັດນ້ຳຫຼາຍ. ໂອ້ຍ ຫາຕັກໜຶ່ງເນາະ. ນ້ຳມັນເປັນ ເອົາຕັກຢູ່ໃນນັ້ນ ມັນນຸ້ມ. ຕົ້ມ ປີໂປ້ ເກີດແລ້ວຫວາ? ເອັກໂຕນີ້ນະ. ໂອ້ ເກີດເບິດແລ້ວ ໄດ້ສາມໂຕ. ນີ້ ສີດຳສອງໂຕ ແລ້ວກະສີດ່າງຄືແມ່ເນາະ ຄືແມ່ມັນໂຕໜຶ່ງ. ຄືເມື່ອຍແຮງເນາະ ເກີດລູກເມື່ອຍແຮງ. ຍ່າງໄປຍ່າງມາ ຍ່າງໄປຍ່າງມາ ໄປເກີດຢູ່ແຈພຸ້ນ. ແລ້ວກະມື້ໜຶ່ງມັນກະຄາບລູກມັນມາຢູ່ນີ້ ອີ່ພໍ່ວ່າແປງໃຫ້ມັນມາຢູ່ນີ້ ໃຫ້ມັນພັກຜ່ອນຊະ ລູກມັນກິນນົມຊະ. ເບິ່ງອັນ ເບິ່ງດີໂດ້ ນ້ອຍພູດ ເຂົ້າມັນກະບໍ່ກິນມື້ນີ້. ປີໂປ້ເກີດລູກເດ້ ບໍ່ມີຄູ່ຍາດກິນແລ້ວເດ້ເນາະ. ເອົາ ຫຼັງຈາກທີ່ກິນເຂົ້າອີ່ມແລ້ວ ເຮົາກະຊິມາບີບມາຄັ້ນອັນທາດເຮົາເນາະ ກະຄືໃບບັນສົນ ໃບອັນນີ້ແຫຼະທີ່ອັນແມ່ເອົາໃຫ້ມາຄັ້ນທຸກມື້. ຄັ້ນອັນນີ້ລະ ຮູ້ສຶກວ່າມັນດີຂຶ້ນເລີຍນະ ດີນຳຫຼາຍອັນເລີຍ ທັງຢາຄັນເສັ້ນ ແລ້ວກະອັນນີ້ ໃບບັນສົນ ມັນແກ້ອັນ ແກ້ຊ້ຳໃໝ່ເດ້ ແລ້ວກະອັນນີ້ ແບບວ່າຄ້າຍໆຄືແບບປະຄົບຮ້ອນຫັ້ນນະ. ແລ້ວກະຊິເອົາມາຂາມໄຟ ຈົນໃຫ້ມັນອ່ອນ ໃຫ້ມັນຮ້ອນນະ. ໄຟອັນຮ້ອນລະ ຮ້ອນຂະໜາດ. ຮ້ອນຫຼາຍກະ ຮ້ອນຫຼາຍກະຈະຕີນໂປກ. ນີ້ບໍ່ເຄີຫຼາຍແລ້ວເດີ້ທຸກຄົນ ເລີ່ມບໍ່ໄຂ່ລະ ເລີ່ມຫ່ຽວລົງແລ້ວ ເພາະວ່າຍ່າງຫຼາຍພຸ້ນແຫຼະ ມັນຈຶ່ງແບບຕຶງໆ ນະ ເດັງໆ ອີກ. ມື້ນີ້ຍ່າງຫຼາຍເດີ້. ໄປຂ້າງໄຟເນາະ ຂ້າງໄຟຮ້ອນໆ ມາແລ້ວກໍມານວດໆ ແບບນີ້ແຫຼະ. ມື້ນີ້ບໍ່ມີໃບໜາດເດ້ ໃບໜາດບໍ່ໄດ້ໄປເອົາ ຢູ່ອັນທາງລົງໂຮງຮຽນພຸ້ນ ມີແຕ່ໃບວັນຊົນເອົາມາແຕ່ອັນເຮືອນນັ້ນ ນ້ອງປິນແກ້ວມື້ນັ້ນ ມື້ວານ ມື້ຊືນ. ຄັນວ່າມັນເຢັນແລ້ວກະເອົາຂ້າງໄຟອີກ. ອັນນີ້ໄຟມັນຢາກຄ່ອຍລະ ກໍເລີຍເອົາລົງຈ້ຳຖ່ານເລີຍ. ຂ້າງໄຟໃຫ້ມັນອຸ່ນໆ ຮ້ອນໆ ມາອີກ ແລ້ວຈຶ່ງເອົາມາຄັ້ນອີກ ຈົນມັນອັນ ຈົນມັນເປັນແບບນີ້ພຸ້ນແຫຼະນະ. ອັນນີ້ເປັນໂຕເກົ່າມື້ວານ ຈົນມັນແຫ້ວ ຈົນມັນອັນນັ້ນແຫຼະ ແລ້ວກໍເຊົາ. ຄັ້ນອີກປະມານອັນສີ່ຫ້າເທື່ອນະ. ຮ້ອນກໍໄດ້ອົດ. ໂອ້ ມັນຄືຈາງ ເປັນຕະຄິວເລີຍ ມັນເຄັ່ງເລີຍ. ເລີ່ມຍ່າງຫຼາຍ. ອາດຊິຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ, ກົດໄລ, ກົດແຊ ຊ່ອງຕິກສາວລາວອົງສາແດ່ເດີທຸກຄົນ. ບາຍບາຍ. ມັນເປັນຕະຄິວອະ.